ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸພາສິດບົດທີ 12 ຂໍ້ທີ 28. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ, ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນໃນພະຄຣິສຕະທຳຄຳພີ. ເຊິ່ງໃນພະຄຣິສຕະທຳຄຳພີນັ້ນມີຫຼາຍໆເລື່ອງລາວ, ຫຼາຍໆເຫດການທີ່ເປັນພະພອນໃຫ້ກັບພີ່ນ້ອງປະຊາຊົນລາວບັນດາເຜົ່າ. ທ່ານຟັງທີ່ເຄົາລົບ, ພະຄຣິສຕະທຳຄຳພີເປັນຄວາມຈິງ, ຍ້ອນວ່າເປັນຖ້ອຍຄຳຂອງພະເຈົ້າ. ພະຄຣິສຕະທຳຄຳພີນັ້ນມີລິດເດດ, ສາມາດປ່ຽນແປງຊີວິດຂອງມະນຸດໄດ້, ຈາກຊີວິດທີ່ຍ່າງໃນຄວາມມືດກໍຍ່າງຢູ່ໃນຄວາມສະຫວ່າງ, ຈາກຊີວິດທີ່ມືດມົນກໍໄດ້ພົບຄວາມສະຫວ່າງ, ຈາກຊີວິດທີ່ມີຄວາມເສົ້າໝອງ, ມີຄວາມໝົດຫວັງ, ກໍເປັນຊີວິດທີ່ມີຄວາມປີຕິຍິນດີ ແລະ ມີຄວາມຫວັງ ແລະ ມີສັນຕິສຸກ. ທ່ານຟັງທີ່ເຄົາລົບ, ເມື່ອທ່ານຜູ້ຟັງໄດ້ຮຽນຮູ້ຖ້ອຍຄຳຂອງພະເຈົ້າ ແລະ ເປີດໃຈນຳເອົາຖ້ອຍຄຳຂອງພະເຈົ້ານັ້ນໄປປະຕິບັດຕາມໃນຊີວິດຕົວຈິງ, ຊີວິດຂອງທ່ານຜູ້ຟັງກໍຈະເກີດຜົນທີ່ຍິ່ງໃຫຍ່ ແລະ ເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາໄດ້ນຳສະເໜີຫຼາຍໆເລື່ອງລາວ, ຫຼາຍໆຫົວຂໍ້. ທ່ານຜູ້ຟັງທ່ານໃດສົນໃຈຢາກຮັບຟັງຍ້ອນຫຼັງ ກໍສາມາດຮັບຟັງໄດ້ຜ່ານທາງຫຼາຍຊ່ອງທາງ, ບໍ່ວ່າຈະເປັນທາງເວັບໄຊ, ທາງຢູທູບ ແລ້ວກໍທາງເຟສບຸກ. ທ່ານຜູ້ຟັງພຽງແຕ່ພິມເຂົ້າໄປຄຳວ່າ FEBC ລາວ, ທ່ານຟັງກໍສາມາດຮັບຟັງຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນ, ທ່ານຜູ້ຟັງ. ເຊິ່ງໃນປັດຈຸບັນນີ້ພວກເຮົາໄດ້ຮຽນຮູ້ເຖິງໃນຫົວຂໍ້ທີ່ມີຊື່ວ່າ ຄຳສັ່ງສອນຂອງພະເຢຊູເຈົ້າ ຫຼືວ່າຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ, ເຊິ່ງເປັນຈຸດປະສົງເປົ້າໝາຍຂອງພະເຢຊູເຈົ້າທີ່ສອນເລື່ອງທ່າທີ ຫຼືວ່າການປະພຶດຂອງຄົນທີ່ຈະເຂົ້າໃນອານາຈັກຂອງພະເຈົ້າ, ທີ່ເປັນປະຊາກອນຂອງພະເຈົ້ານັ້ນ ຈະມີການປະພຶດ, ມີທ່າທີ, ມີຄວາມຄິດແນວໃດ. ເຊິ່ງມື້ນີ້ເອງ ທ່ານຜູ້ຟັງ, ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ມີຊື່ວ່າ ຄຳສັ່ງສອນເລື່ອງການແກ້ແຄ້ນ. ຄຳສັ່ງສອນເລື່ອງການແກ້ແຄ້ນປາກົດຢູ່ໃນພະຄຳມັດທາຍບົດທີ 5 ຂໍ້ທີ 38 ເຖິງຂໍ້ທີ 42 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ເຈົ້າທັງຫຼາຍກໍໄດ້ຍິນຄຳທີ່ກ່າວໄວ້ວ່າ ຕາແທນຕາ, ແຂ້ວແທນແຂ້ວ. ແຕ່ເຮົາບອກພວກເຈົ້າວ່າ ຢ່າແກ້ແຄ້ນຜູ້ທີ່ເຮັດຜິດຕໍ່ພວກເຈົ້າ. ຖ້າຜູ້ໃດຕົບແກ້ມເບື້ອງຂວາຂອງເຈົ້າ, ຈົ່ງປິ່ນໃຫ້ພວກເຂົາຕົບແກ້ມເບື້ອງຊ້າຍດ້ວຍ. ຖ້າຜູ້ໃດຟ້ອງເອົາເສື້ອຊັ້ນໃນຂອງເຈົ້າ, ຈົ່ງໃຫ້ເຂົາເອົາເສື້ອຊັ້ນນອກດ້ວຍ. ຖ້າຜູ້ໃດຈະເກນເຈົ້າໃຫ້ແບກໄປ 1 ຫຼັກ, ຈົ່ງແບກໄປເຖິງ 2 ຫຼັກ. ເມື່ອຜູ້ໃດຂໍສິ່ງໃດນຳເຈົ້າ, ຈົ່ງໃຫ້ເຂົາ. ຢ່າປິ່ນຫຼັງໃສ່ຜູ້ທີ່ຂໍຢືມນຳເຈົ້າ, ຈົ່ງໃຫ້ເຂົາຢືມ. ທ່ານຟັງທີ່ເຄົາລົບ, ນີ້ກໍຄືຄຳສອນຂອງພະເຢຊູເຈົ້າເລື່ອງການແກ້ແຄ້ນ. ເມື່ອພະເຢຊູເຈົ້າຊົງສອນເລື່ອງນີ້, ພະອົງເລີ່ມຕົ້ນດ້ວຍຂໍ້ທີ 38 ບອກວ່າ ເຈົ້າທັງຫຼາຍກໍໄດ້ຍິນຄຳທີ່ກ່າວໄວ້ວ່າ. ໃນທີ່ນີ້ພະເຢຊູເຈົ້າກຳລັງຍົກເອົາສິ່ງທີ່ຄົນຢິວໃນເວລານັ້ນຄຸ້ນເຄີຍກັນດີ, ກໍຄືວ່າເລື່ອງການແກ້ແຄ້ນ, ທ່ານຜູ້ຟັງ. ຍ້ອນວ່າມີຄຳສອນທີ່ຕົກທອດມາຈາກບັນພະບຸລຸດ, ມາຈາກປູ່ຍ່າຕາຍາຍພວກເຂົາເຈົ້າ, ພວກເຂົາກໍເອົາມາປະຕິບັດຕາມ. ແຕ່ວ່າໃນຄວາມເປັນຈິງພວກເຂົາປະຕິບັດຕາມໃນທາງທີ່ຜິດ, ທ່ານຜູ້ຟັງ, ກໍຄືວ່າພວກເຂົາໄດ້ຕັດເອົາໃນບາງປະໂຫຍກ ຫຼືວ່າບາງຈຸດເອົາມາປະຍຸກໃຊ້ເປັນກົດ ຫຼືວ່າທຳນຽມປະຕິບັດໃນການດຳເນີນຊີວິດຂອງຄົນຢິວ, ຈົນວ່າພວກເຂົານັ້ນມອງຂ້າມ ຫຼືວ່າລະເລີຍຈຸດປະສົງເປົ້າໝາຍຢ່າງແທ້ຈິງຂອງພະເຈົ້າ. ຍ້ອນຫຍັງທ່ານຜູ້ຟັງ? ຍ້ອນວ່າພວກເຂົາເຈົ້າເອົາຂໍ້ນີ້ມາສອນເລື່ອງຕາແທນຕາ, ແຂ້ວແທນແຂ້ວ. ພວກເຂົາເຈົ້າເອົາມາຕີຄວາມໝາຍວ່າ ຄົນໃດເຮັດຜິດແນວໃດ ກໍຕ້ອງຮັບການແກ້ແຄ້ນ, ທ່ານຜູ້ຟັງ. ພວກຄົນຢິວພາກັນສອນວ່າ ຖ້າຜູ້ໃດມາຕີຫົວພວກເຮົາ, ພວກເຮົາກໍຕ້ອງຕີຫົວຜູ້ນັ້ນຄືນ. ພວກເຂົາເຮັດພວກເຮົາເລືອດຕົກຢາງອອກ, ພວກເຮົາກໍຕ້ອງໄປເຮັດພວກເຂົາໃຫ້ເລືອດຕົກຢາງອອກຄືນ. ນີ້ກໍຄືຄຳສອນຂອງຄົນຢິວ. ເຊິ່ງບັນດາຄົນຢິວພວກເຂົາເຈົ້າຈຶ່ງໄດ້ພາກັນສອນໃນເລື່ອງການແກ້ແຄ້ນຢ່າງບໍ່ຖືກຕ້ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ. ຫາກພວກເຮົາມາເບິ່ງເລື່ອງຕາແທນຕາ, ແຂ້ວແທນແຂ້ວນັ້ນ, ບໍລິບົດຢູ່ໃນເບື້ອງຫຼັງກໍຄືຢູ່ໃນພະຄຳພີເດີມ, ຢູ່ໃນພະທຳອົບພະຍົບບົດທີ 21 ຂໍ້ທີ 24 25 ໄດ້ກ່າວໄວ້ວ່າ, ຕາແທນຕາ, ແຂ້ວແທນແຂ້ວ, ມືແທນມື, ຕີນແທນຕີນ, ຮອຍໄໝ້ແທນຮອຍໄໝ້, ບາດແຜແທນບາດແຜ, ຮອຍບວມຊ້ຳແທນຮອຍບວມຊ້ຳ. ນີ້ກໍຄືທີ່ພະຄຳພີໄດ້ກ່າວໄວ້ໃນພະຄຳພີເດີມ. ແຕ່ວ່າໃນຄວາມເປັນຈິງແລ້ວ, ທ່ານຜູ້ຟັງ, ສິ່ງທີ່ພະເຈົ້າຊົງໃຫ້ກົດບັນຍັດ ຫຼືວ່າໃຫ້ກົດປະຕິບັດສຳລັບຄົນຢິວເພື່ອຫຍັງ? ໃນກໍລະນີນີ້ ຫຼືວ່າໃນບົດນີ້ເປັນການກຳນົດເລື່ອງໂທດນັ້ນເອງ, ກໍຄືວ່າຫ້າມເກີນກວ່ານັ້ນ, ທ່ານຜູ້ຟັງ. ບົດລົງໂທດ ຫຼືວ່າບົດຕັດສິນຄົນທີ່ກະທຳຄວາມຜິດ. ຖ້າພວກເຮົາເບິ່ງໃນພະທຳອົບພະຍົບບົດທີ 21 ຂໍ້ທີ 22 ເປັນຕົ້ນມາ ບອກວ່າ, ຖ້າມີຜູ້ຊາຍຕີກັນ ແລະ ບັງເອີນໄປຕີຖືກຍິງຖືພາ ຈົນເປັນເຫດໃຫ້ລູກໃນທ້ອງຕາຍ, ແຕ່ຜູ້ເປັນແມ່ບໍ່ເປັນອັນຕະລາຍແຕ່ປະການໃດ, ຜູ້ຕີນັ້ນຈະຕ້ອງຖືກປັບໃໝຕາມແຕ່ຜົວຂອງນາງຮຽກຮ້ອງເອົາ, ໂດຍຄວາມເຫັນຊອບຂອງຜູ້ຕັດສິນຄວາມ. ຂໍ້ທີ 23 ແຕ່ຖ້າຍິງນັ້ນບາດເຈັບເປັນອັນຕະລາຍ, ການລົງໂທດນັ້ນຈະຕ້ອງແມ່ນຊີວິດແທນຊີວິດ. ນີ້ກໍຄືວ່າຄວາມໝາຍທີ່ພະເຈົ້າຊົງກຳນົດໃຫ້ຄົນອິດສະຣາເອນໃນການລົງໂທດ ກໍຄືວ່າໃຫ້ມີການເທົ່າທຽມກັນ. ບໍ່ແມ່ນເລື່ອງການແກ້ແຄ້ນ, ແຕ່ແມ່ນເລື່ອງການກຳນົດໂທດ, ທ່ານຜູ້ຟັງ. ຕົວຢ່າງ, ຖ້າຜູ້ຊາຍຕີກັນ ແລ້ວບັງເອີນໄປເຮັດໃຫ້ແມ່ຍິງຖືພານັ້ນບາດເຈັບ, ແລ້ວກໍເມື່ອລູກເກີດມານັ້ນ, ລູກທີ່ເກີດມາຕາບອດ, ຜູ້ເປັນພໍ່ຈະໄປຂ້າຄົນທີ່ເຮັດໃຫ້ແມ່ຍິງນັ້ນບາດເຈັບກໍບໍ່ໄດ້, ຍ້ອນວ່າມັນເກີນກຳນົດໂທດ, ທ່ານຜູ້ຟັງ. ຖ້າລູກຄົນນັ້ນຕາບອດ, ຄົນທີ່ເຮັດໃຫ້ບາດເຈັບກໍຕ້ອງຕາບອດນຳ, ອັນນີ້ຈຶ່ງເປັນການເທົ່າທຽມກັນ. ຕົວຢ່າງ, ຜູ້ຊາຍສອງຄົນຕີກັນ ແລ້ວກໍໄປຢຽບເອົາເດັກນ້ອຍ, ເຮັດໃຫ້ເດັກນ້ອຍນັ້ນຂາຫັກແຂນຫັກ, ຜູ້ເປັນພໍ່ຈະຂ້າຄົນເຫຼົ່ານັ້ນຖິ້ມກໍບໍ່ໄດ້, ທ່ານຜູ້ຟັງ. ພະເຈົ້າຊົງໃຫ້ເພດານ ຫຼືວ່າໃຫ້ມາດຕະຖານໃນການຕັດສິນລົງໂທດເທົ່າທຽມກັນ. ນີ້ກໍຄືຈຸດປະສົງເປົ້າໝາຍທີ່ພະເຈົ້າຊົງໃຫ້ກົດບັນຍັດກັບຄົນອິດສະຣາເອນໃນພະຄຳພີເດີມ, ເປັນການກຳນົດບົດລົງໂທດນັ້ນເອງ, ທ່ານຜູ້ຟັງ. ແຕ່ວ່າຄົນອິດສະຣາເອນ ຫຼືວ່າຄົນຢິວນັ້ນ ເອົາມາປະຍຸກໃຊ້ໃນທາງທີ່ຜິດ ກໍຄືວ່າຕ້ອງແກ້ແຄ້ນ, ຕ້ອງແກ້ແຄ້ນຢ່າງດຽວ. ສະນັ້ນ ຖ້າພວກເຮົາເບິ່ງໃນການປະພຶດຂອງຄົນຢິວຕັ້ງແຕ່ອະດີດຈົນເຖິງປັດຈຸບັນ, ພວກເຂົາຈະເປັນຄົນທີ່ມີຄວາມແຂງກະດ້າງ, ມີຄວາມໂຫດຮ້າຍ, ທ່ານຜູ້ຟັງ. ຖ້າຜູ້ໃດເຮັດຜິດກັບຄົນຢິວ, ຄົນນັ້ນກໍຕ້ອງໄດ້ຮັບອັນຕະລາຍ ຫຼືວ່າຕ້ອງຖືກຕອບແທນຄືນ, ທ່ານຜູ້ຟັງ. ແຕ່ວ່າພະເຢຊູເຈົ້ານັ້ນຊົງສອນແຕກຕ່າງຈາກທ່າທີ ຫຼືວ່າຄວາມຄິດ ຫຼືວ່າຄວາມລຶ້ງເຄີຍຂອງຄົນຢິວ. ພະເຢຊູເຈົ້າຊົງສອນແນວໃດ? ໃນພະທຳມັດທາຍບົດທີ 5 ຂໍ້ 39 ບອກວ່າ, ແຕ່ເຮົາບອກພວກເຈົ້າວ່າ, ຢ່າແກ້ແຄ້ນຜູ້ທີ່ເຮັດຜິດຕໍ່ພວກເຈົ້າ. ແຕ່ຖ້າຜູ້ໃດຕົບແກ້ມເບື້ອງຂວາຂອງເຈົ້າ, ຈົ່ງປິ່ນໃຫ້ເຂົາຕົບແກ້ມເບື້ອງຊ້າຍດ້ວຍ. ໃນທີ່ນີ້ໝາຍຄວາມວ່າແນວໃດ, ທ່ານຜູ້ຟັງ? ໃນທີ່ນີ້ພະເຢຊູເຈົ້າກຳລັງສອນໃຫ້ຮູ້ວ່າ ພວກເຮົາບໍ່ຕ້ອງໄປແກ້ແຄ້ນ ຫຼືວ່າໄປອາຄາດແຄ້ນສຳລັບຄົນທີ່ຊົ່ວຮ້າຍທີ່ມາເຮັດຜິດກັບພວກເຮົາ. ພວກເຮົາບໍ່ຕ້ອງໄປຕອບໂຕ້. ບໍ່ໄດ້ໝາຍຄວາມວ່າພວກເຮົາຈະຕົກເປັນເຫຍື່ອໃຫ້ພວກເຂົານັ້ນກົດຂີ່ຂົ່ມເຫງ ຫຼືວ່າຂູດຮີດພວກເຮົາ. ແຕ່ໃນທີ່ນີ້ ຄວາມໝາຍທີ່ພະເຢຊູເຈົ້າກຳລັງສອນກໍຄືວ່າ ພວກເຮົາບໍ່ຕ້ອງໄປຄຽດແຄ້ນ, ບໍ່ຕ້ອງໄປຕອບໂຕ້ພວກເຂົາເຈົ້າ, ກໍຄືວ່າມອບການແກ້ແຄ້ນນັ້ນໄວ້ໃຫ້ກັບພະເຈົ້າ. ພວກເຮົາຈະເຫັນຢູ່ໃນປະຫວັດສາດຄຣິສຕຽນໃນຫຼາຍໆຍຸກ, ໃນຫຼາຍໆສະໄໝ ທີ່ບັນດາຄຣິສຕຽນທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ ດຳເນີນຊີວິດຢ່າງຊອບທຳ, ດຳເນີນຊີວິດຢ່າງບໍລິສຸດ, ແຕ່ຖືກກົດຂີ່ຂົ່ມເຫງ, ຖືກເອົາປຽບ ຫຼືວ່າຖືກສໍ້ໂກງຕ່າງໆ, ທ່ານຜູ້ຟັງ. ແຕ່ວ່າບັນດາຄຣິສຕຽນເຫຼົ່ານັ້ນກໍບໍ່ໄດ້ແກ້ແຄ້ນ, ທ່ານຜູ້ຟັງ. ໃນທີ່ນີ້ພະເຢຊູເຈົ້າກຳລັງໝາຍເຖິງ ຖ້າມີຄົນຊົ່ວຮ້າຍ ຫຼືວ່າຄົນທີ່ບໍ່ດີມາເຮັດສິ່ງທີ່ບໍ່ດີໃຫ້ກັບພວກເຮົາ, ພວກເຮົາບໍ່ຕ້ອງໄປຕອບໂຕ້, ພວກເຮົາບໍ່ຕ້ອງໄປແກ້ແຄ້ນ, ເພາະວ່າມອບການແກ້ແຄ້ນນັ້ນໄວ້ໃຫ້ກັບພະເຈົ້າ. ຕົວຢ່າງ, ເມື່ອພວກເຮົາດຳເນີນຊີວິດໃນທາງຂອງພະເຢຊູເຈົ້າ ແລ້ວຖືກຄົນປ້ອຍດ່າ, ຖືກຄົນເຮັດບໍ່ດີສຳລັບພວກເຮົາ, ພວກເຮົາກໍບໍ່ຕ້ອງໄປດ່າຕອບ, ທ່ານຜູ້ຟັງ. ມອບສິ່ງເຫຼົ່ານັ້ນໄວ້ໃນພະຫັດຂອງພະເຈົ້າ. ມອບເລື່ອງນັ້ນໄວ້ເປັນໜ້າທີ່ຂອງພະເຈົ້າທີ່ຈະຊົງຕັດສິນລົງໂທດພວກເຂົາເຈົ້າ. ບໍ່ແມ່ນໜ້າທີ່ຂອງພວກເຮົາ, ທ່ານຜູ້ຟັງ. ຫາກພວກເຮົາໄປຕອບໂຕ້, ພວກເຮົາໄປປ້ອຍດ່າ, ຕອບໂຕ້ກັບຄົນທີ່ເຮັດຜິດ, ກັບຄົນທີ່ບໍ່ດີນັ້ນ, ພວກເຮົາກໍບໍ່ຕ່າງຫຍັງກັບພວກເຂົາເຈົ້າ, ທ່ານຜູ້ຟັງ. ສະນັ້ນ, ໃນພະຄຳພີຈຶ່ງບອກວ່າ ປ່ອຍໃຫ້ກັບພະເຈົ້າ. ໃນຂໍ້ຕໍ່ໄປ, ພະເຢຊູເຈົ້າຊົງສອນວ່າ ຢູ່ໃນພະຄຳມັດທາຍບົດທີ 5 ຂໍ້ທີ 40 ບອກວ່າ, ຖ້າຜູ້ໃດຟ້ອງເອົາເສື້ອຊັ້ນໃນຂອງເຈົ້າ, ຈົ່ງໃຫ້ເຂົາເອົາເສື້ອຊັ້ນນອກດ້ວຍ. ໃນປະເພນີຂອງຄົນຢິວກໍຄືວ່າ ການນຸ່ງຖືຂອງເຂົາເຈົ້າ, ເຂົາຈະມີເສື້ອສອງສາມຊັ້ນ, ທ່ານຜູ້ຟັງ. ເສື້ອຄຸມກໍຄືເສື້ອຊັ້ນນອກທີ່ໃຊ້ຄຸມໃນເວລາແດດຮ້ອນ ຫຼືວ່າໃນເວລາ ມີລົມ ມີອາກາດໜາວ ທະເລຊາຍ ທ່ານຜູ້ຟັງ ກໍຄືເສື້ອຄຸມ ກໍຄືເປັນເສື້ອໃຫຍ່ ແລ້ວກໍເສື້ອຊັ້ນທີສອງຄືເສື້ອຊັ້ນໃນ ແລ້ວກໍສ່ວນເສື້ອຊັ້ນທີສາມເປັນເສື້ອຊັ້ນໃນສຸດ ນັ້ນກໍຄືການນຸ່ງຖືຂອງຄົນຢິວ. ໃນທີ່ນີ້ພະເຢຊູເຈົ້າບອກວ່າ ຖ້າມີຜູ້ໃດຟ້ອງເອົາເສື້ອຊັ້ນໃນຂອງເຈົ້າ, ຈົ່ງໃຫ້ເຂົາເອົາເສື້ອຊັ້ນນອກດ້ວຍ. ພະເຢຊູເຈົ້າກຳລັງຊີ້ໃຫ້ພວກເຮົາເຮັດຫຍັງ ທ່ານຜູ້ຟັງ? ໃນທີ່ນີ້ກໍຄືວ່າ ເປັນການສຳແດງຊີວິດແຫ່ງການເປັນລູກຂອງພະເຈົ້າທີ່ມີຊີວິດແຫ່ງຄວາມແຕກຕ່າງ ທ່ານຜູ້ຟັງ, ຊີວິດແຫ່ງການໃຫ້ອະໄພ, ຊີວິດແຫ່ງການເອື້ອເຟື້ອເຜື່ອແຜ່. ສິ່ງເຫຼົ່ານີ້ບໍ່ແມ່ນເປັນສິ່ງທີ່ເປັນທຳມະດາທົ່ວໄປ, ແຕ່ເປັນສິ່ງທີ່ອັດສະຈັນ ແລະ ເໜືອທຳມະຊາດ, ຍ້ອນວ່າພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາໄດ້ຮັບຄວາມຮັກຂອງພະເຈົ້າ, ພວກເຮົາໄດ້ຮັບພະຄຸນຈາກພະເຈົ້າ. ສະນັ້ນພວກເຮົາກໍມີຈິດໃຈເມດຕາຄົນອື່ນ, ມີຈິດໃຈເອື້ອເຟື້ອເຜື່ອແຜ່ກັບຄົນອື່ນ, ຄືກັນກັບພະເຢຊູເຈົ້າທີ່ພະອົງນັ້ນຊົງຮັກສັດຕູ. ເຊິ່ງຫົວຂໍ້ຕໍ່ໆໄປ ພວກເຮົາຈະໄດ້ຮຽນຮູ້ເລື່ອງຄຳສອນຂອງພະເຢຊູເຈົ້າເລື່ອງທ່າທີຕໍ່ສັດຕູທີ່ເຮັດຜິດຕໍ່ພວກເຮົາ. ໃນທີ່ນີ້ ທ່ານຜູ້ຟັງທີ່ເຄົາລົບ, ຖ້າພວກເຮົາຮຽນຮູ້ຕໍ່ໄປ ຈະເວົ້າເລື່ອງການທີ່ຄົນເກນໃຫ້ແບກ 1 ຫຼັກ ຈົ່ງແບກໄປເຖິງ 2 ຫຼັກ, ຈະເປັນຄຳອະທິບາຍເຖິງເລື່ອງນີ້ຢ່າງຊັດເຈນ. ແຕ່ວ່າການທີ່ພວກເຮົາຍອມທີ່ຈະເຮັດຕາມຈຸດປະສົງຂອງພະເຈົ້ານັ້ນ ບໍ່ໄດ້ໝາຍຄວາມວ່າພວກເຮົາເປັນຄຣິສຕຽນຕ້ອງຍອມທຸກໆຢ່າງ, ຄົນອື່ນທີ່ເຮັດບໍ່ດີກັບພວກເຮົາ, ພວກເຮົາກໍຍອມເປັນຝ່າຍຮັບສະເໝີ, ຫຼືວ່າພວກເຮົາເປັນຄົນຖືກບຽດບຽນ, ຖືກເອົາລັດເອົາປຽບ, ພວກເຮົາກໍເປັນຄົນຍອມແພ້ສະເໝີ, ບໍ່ໄດ້ໝາຍຄວາມວ່າແນວນັ້ນ. ໃນພະຄຣິສຕະທຳຄຳພີກໍສອນໃຫ້ພວກເຮົານັ້ນເປັນຄົນສະຫຼາດ ຫຼືວ່າເປັນຄົນທີ່ໃຊ້ສະຕິປັນຍາຄືກັນກັບງູ ແລ້ວກໍເປັນຄົນທີ່ສຸພາບຄືກັນກັບນົກເຂົາ. ນັ້ນກໍຄືທ່າທີທີ່ພະເຈົ້າຕ້ອງການໃຫ້ພວກເຮົາເປັນຄົນທີ່ມີສະຕິປັນຍາ ແລ້ວກໍມີຄວາມອ່ອນສຸພາບ, ທ່ານຜູ້ຟັງ. ບໍ່ແມ່ນວ່າການທີ່ພວກເຮົາຍອມທຸກຢ່າງ ຫຼືວ່າຕົກເປັນເຫຍື່ອຂອງສິ່ງຊົ່ວຮ້າຍ, ຕົກເປັນເຫຍື່ອຂອງຄົນທີ່ບໍ່ດີ. ພະເຈົ້າບໍ່ຕ້ອງການໃຫ້ພວກເຮົາເປັນຄົນແບບນັ້ນ. ໃນທີ່ນີ້ການທີ່ພະເຢຊູເຈົ້າບອກວ່າ ຖ້າຜູ້ໃດຟ້ອງເອົາເສື້ອຊັ້ນໃນຂອງພວກເຈົ້າ, ຈົ່ງໃຫ້ເຂົາເອົາເສື້ອຊັ້ນນອກດ້ວຍ, ຄວາມໝາຍຄືວ່າ ການສຳແດງຊີວິດທີ່ແຕກຕ່າງຈາກຄົນອື່ນໆ. ຄຳອະທິບາຍນີ້ຈະຊັດເຈນຢູ່ໃນຂໍ້ທີ 41 ບອກວ່າ ຖ້າຜູ້ໃດເກນເຈົ້າໃຫ້ແບກໄປ 1 ຫຼັກ, ຈົ່ງແບກໄປເຖິງ 2 ຫຼັກ. ສິ່ງນີ້ກໍໝາຍເຖິງຫຍັງ, ທ່ານຜູ້ຟັງ? ໃນສະໄໝນັ້ນ, ອານາຈັກໂຣມໄດ້ປົກຄອງຫຼາຍໆປະເທດ, ໂດຍສະເພາະແຜ່ນດິນປາເລັດສະຕິນໃນເວລານັ້ນກໍຄືຕົກຢູ່ໃນອຳນາດຂອງຈັກກະພັດໂຣມ, ຈະມີທະຫານໂຣມໄປປົກຄອງຢູ່. ໃນກົດໝາຍຂອງໂຣມກໍຄືວ່າ ສາມາດເກນພົນລະເມືອງຂອງຄົນຢິວໃຫ້ແບກເຄື່ອງແບກຂອງໃຫ້ເຂົາເຈົ້າ 1 ກິໂລແມັດ, ທ່ານຜູ້ຟັງ, ຫຼືວ່າ 1 ຫຼັກນັ້ນເອງ. ສະນັ້ນ ທະຫານໂຣມ ຫຼືວ່າພະນັກງານ ຫຼືວ່າຂຸນນາງຂອງຄົນໂຣມ ສາມາດເອີ້ນໃຜກໍໄດ້ທີ່ເປັນຄົນຢິວ, ເປັນຜູ້ຊາຍ ໃຫ້ມາແບກເຄື່ອງຂອງໃຫ້ 1 ຫຼັກເທົ່ານັ້ນ, ທ່ານຜູ້ຟັງ. ສຳລັບຄົນຢິວກໍເປັນຄົນທີ່ມີເລ່ຫຼ່ຽມຢູ່ແລ້ວ, ເປັນຄົນທີ່ມີຄວາມຄຽດແຄ້ນໃຫ້ກັບສັດຕູ ຫຼືວ່າຄົນໂຣມຢູ່ແລ້ວ. ເມື່ອພວກເຂົາຖືກເກນມາ, ພວກເຂົາກໍຈະແບກເຄື່ອງຂອງ, ທ່ານຜູ້ຟັງ, ແລ້ວພວກເຂົາກໍຈະນັບໂດຍການຍ່າງໄປແຕ່ລະບາດກ້າວ, ພວກເຂົາກໍຈະນັບຄຳນວນໄປ. ເມື່ອເຖິງ 1 ຫຼັກປຶບ, ພວກເຂົາກໍຈະວາງເຄື່ອງຂອງລົງທັນທີ. ຄົນຢິວຈະບໍ່ໄດ້ສົນໃຈວ່າແບກໄປຮອດເຮືອນ ຫຼືວ່າຮອດຈຸດໝາຍປາຍທາງຫຼືບໍ່, ແຕ່ພວກເຂົາສົນໃຈວ່າຮອດ 1 ຫຼັກ. ເມື່ອຮອດ 1 ຫຼັກແລ້ວກໍວາງເຄື່ອງຂອງທີ່ຕົນເອງແບກ, ບໍ່ວ່າຈະເປັນເປົາເຂົ້າ, ເປົາເກືອ ຫຼືວ່າເຄື່ອງນຸ່ງກໍແລ້ວແຕ່. ພວກເຂົາແບກໄປ, ເມື່ອຮອດ 1 ຫຼັກ ພວກເຂົາກໍຈະວາງ. ສະນັ້ນ ກໍລະນີນີ້ກໍຈະເກີດຂຶ້ນຫຼາຍ. ບາງທີກຳລັງຍ່າງຂ້າມຂົວ ຫຼືວ່າຍ່າງຂ້າມນ້ຳ, ທ່ານຜູ້ຟັງ, ເມື່ອເຖິງ 1 ຫຼັກແລ້ວ, ຄົນຢິວກໍບໍ່ໄດ້ສົນໃຈ, ພວກເຂົາກໍຈະວາງເຄື່ອງທັນທີ ແລ້ວກໍຈາກໄປໂດຍບໍ່ມີຂໍ້ຖົກຖຽງຫຍັງ, ຍ້ອນວ່າເຖິງ 1 ຫຼັກແລ້ວ. ແຕ່ພະເຢຊູເຈົ້າຊົງສອນວິທີການໃໝ່ກໍຄືວ່າ ຖ້າຜູ້ໃດເກນພວກເຈົ້າໃຫ້ແບກໄປ 1 ຫຼັກ, ຈົ່ງແບກໄປເຖິງ 2 ຫຼັກ. ກໍຄືວ່າໃຫ້ມີນ້ຳໃຈເອື້ອເຟື້ອເຜື່ອແຜ່. ພວກເຮົາຈະໄດ້ຮັບສິດໃນການແບກ 1 ຫຼັກຕາມກົດໝາຍ, ແຕ່ວ່າພະເຢຊູເຈົ້າຊົງສອນວ່າແບກໄປອີກ 1 ຫຼັກ, ກໍຄືວ່າໃຫ້ 2 ຫຼັກເລີຍ, ແຖມໃຫ້ພ້ອມ. ນີ້ກໍຄືພະເຈົ້າຊົງສອນໃຫ້ພວກເຮົາມີຄວາມເມດຕາ ຫຼືວ່າເອື້ອເຟື້ອເຜື່ອແຜ່ ຫຼືວ່າສຳແດງຊີວິດໃນການເປັນພະຍານທີ່ດີໃນການເປັນລູກຂອງພະເຈົ້າ. ເຊິ່ງໃນຫົວຂໍ້ທີ່ຜ່ານມາພວກເຮົາໄດ້ຮຽນກໍຄືວ່າ ຈົ່ງເປັນເກືອ ແລະ ຄວາມສະຫວ່າງຂອງແຜ່ນດິນໂລກ. ນັ້ນກໍຄືເມື່ອຄົນອື່ນໄດ້ເຫັນຄວາມດີທີ່ພວກເຮົາໄດ້ກະທຳ, ຄົນອື່ນກໍຈະໄດ້ຍົກຍ້ອງສັນລະເສີນພະເຈົ້າພະບິດາຂອງພວກເຮົາຢູ່ເທິງສະຫວັນ. ພະເຈົ້າພະບິດາຂອງພວກເຮົາກໍຈະໄດ້ຮັບກຽດ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ເລື່ອງຄຳສັ່ງສອນເລື່ອງການແກ້ແຄ້ນນຳກັນ. ແມ່ນແລ້ວ, ພະເຢຊູເຈົ້າຊົງເປັນຄວາມສະຫວ່າງ, ຊົງໂຜດເຂົ້າມາໃນຄວາມມືດ ແລະ ເປີດຕາໃຈພວກເຮົາໄດ້ເຫັນຄວາມສະຫວ່າງຂອງພະເຈົ້າ. ພະເຢຊູເຈົ້າຊົງເປັນຈອມກະສັດ ຜູ້ມາເກີດຢູ່ໃນໂລກນີ້ ແລະ ຕາຍຢູ່ເທິງໄມ້ກາງແຂນ. ສະນັ້ນຊີວິດຂອງພວກເຮົາຈະຢູ່ເພື່ອຖວາຍບູຊາແດ່ພະເຈົ້າ. ສະນັ້ນຊີວິດຂອງພວກເຮົາຈຶ່ງຈະຢູ່ເພື່ອຈະຮັກພະເຈົ້າ, ຍົກຍ້ອງສັນລະເສີນ, ບູຊາພະນາມຂອງພະເຈົ້າ. ນີ້ກໍຄືບົດເພງທີ່ພວກເຮົາໄດ້ຟັງໄປນັ້ນ, ພະເຢຊູເຈົ້າຊົງເປັນຄວາມສະຫວ່າງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ຄຳສັ່ງສອນຂອງພະເຢຊູເຈົ້າເລື່ອງການແກ້ແຄ້ນ. ພະເຢຊູເຈົ້າຊົງໃຫ້ແງ່ຄິດສຳລັບຜູ້ຟັງພະອົງກໍຄືວ່າບໍ່ຕ້ອງແກ້ແຄ້ນ, ບໍ່ຕ້ອງອາຄາດ ຫຼືວ່າຄຽດແຄ້ນໃຫ້ກັບສັດຕູຜູ້ທີ່ກະທຳຜິດກັບພວກເຮົາ. ພວກເຮົາບໍ່ຕ້ອງໄປປ້ອຍດ່າຄົນທີ່ປ້ອຍດ່າຮ້າຍດ່າພວກເຮົາ. ພວກເຮົາບໍ່ຕ້ອງໄປຕອບແທນຄົນທີ່ເຮັດສິ່ງທີ່ບໍ່ດີກັບພວກເຮົາ. ພວກເຮົາຈະໄດ້ຍິນຄຳເວົ້າຂອງຄົນທົ່ວໄປທີ່ບອກວ່າ ຂ້ອຍເຮັດກັບລາວດັ່ງທີ່ລາວເຮັດກັບຂ້ອຍ, ກໍຄືວ່າ ລາວເຮັດບໍ່ດີກັບຂ້ອຍ, ລາວສໍ້ໂກງຂ້ອຍ, ຂ້ອຍກໍຕ້ອງໄປແກ້ແຄ້ນຄືນ. ລາວທຸບລົດຂ້ອຍ, ຂ້ອຍກໍໄປທຸບລົດລາວ. ອັນນີ້ກໍຄືສິ່ງທີ່ແກ້ແຄ້ນ, ພະເຈົ້າກໍບໍ່ໄດ້ພໍໃຈໃນສິ່ງເຫຼົ່ານີ້. ໃນຂໍ້ທີ 42 ບອກວ່າ, ເມື່ອຜູ້ໃດຂໍສິ່ງໃດນຳເຈົ້າ, ຈົ່ງໃຫ້ເຂົາ, ຢ່າປິ່ນຫຼັງໃສ່ຜູ້ຂໍຢືມນຳເຈົ້າ, ຈົ່ງໃຫ້ເຂົາຢືມ. ທ່ານຟັງທີ່ເຄົາລົບ, ເມື່ອມາເຖິງຈຸດນີ້, ພະເຢຊູເຈົ້າກຳລັງສອນຫຍັງ? ອັນທີ່ຈິງແລ້ວໃນພະຄຣິດທຳຄຳພີບໍ່ໄດ້ສອນເລື່ອງການໃຫ້ພວກເຮົາກູ້ຢືມ ຫຼືວ່າຢືມຂອງຄົນອື່ນ, ເຊິ່ງເປັນສິ່ງທີ່ພະເຈົ້າບໍ່ຢາກໃຫ້ພວກເຮົານັ້ນເປັນໜີ້ຄົນອື່ນ. ໃນພະຄຣິດທຳຄຳພີໄດ້ບອກວ່າ, ຢ່າເປັນໜີ້ຜູ້ໃດນອກຈາກຄວາມຮັກ, ທ່ານຜູ້ຟັງ. ສະນັ້ນ, ພະເຈົ້າບໍ່ໄດ້ສະໜັບສະໜູນໃຫ້ມີການຢືມ. ແຕ່ໃນທີ່ນີ້, ເມື່ອຜູ້ໃດຂໍສິ່ງໃດນຳເຈົ້າ, ຈົ່ງໃຫ້ເຂົາ. ພວກເຮົາມີຄວາມຄິດແນວໃດກັບເລື່ອງນີ້? ຄົນອື່ນມາຂໍຫຍັງກັບພວກເຮົາ, ພວກເຮົາກໍຈະໃຫ້ໝົດຊັ້ນບໍ, ທ່ານຜູ້ຟັງ? ຄົນອື່ນມາຂໍເງິນກັບພວກເຮົາ, ພວກເຮົາກໍຈະໃຫ້ເງິນ. ຄົນອື່ນມາຂໍເຄື່ອງນຸ່ງ, ພວກເຮົາກໍຈະໃຫ້ກັບເຂົາ. ພະເຢຊູເຈົ້າກຳລັງສອນໃຫ້ພວກເຮົາກໍຄືວ່າ ໃຫ້ພວກເຮົາເປັນຄົນທີ່ມີໃຈກວ້າງຂວາງ, ມີສ່ວນໃນຊີວິດຂອງຄົນອື່ນ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮຽນຮູ້ໄປກໍຄືວ່າ ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ມີສະຕິປັນຍາ, ວິເຄາະສິ່ງຕ່າງໆ, ເຫດການຕ່າງໆທົ່ວໄປທີ່ເກີດຂຶ້ນ. ພະເຈົ້າບໍ່ໄດ້ປາດຖະໜາໃຫ້ພວກເຮົາເປັນຄົນທີ່ບໍ່ມີສະຕິປັນຍາ, ເປັນຄົນທີ່ຕົກເປັນເຫຍື່ອຂອງຄົນອື່ນທີ່ຂີ້ຕົວະຫຼອກລວງພວກເຮົາ. ໃນທີ່ນີ້ພະເຈົ້າກຳລັງສອນໃຫ້ພວກເຮົາບອກວ່າ ຢ່າປິ່ນຫຼັງໃສ່ຜູ້ທີ່ຂໍຢືມນຳເຈົ້າ. ກໍຄືວ່າພວກເຮົາຕ້ອງເບິ່ງສະພາບການວ່າຄົນທີ່ມາຢືມກັບພວກເຮົານັ້ນເປັນຄົນແນວໃດ? ເປັນຄົນທີ່ແບມືຂໍຢືມກັບຄົນອື່ນໆເລື້ອຍໆບໍ ຫຼືວ່າເປັນແນວໃດ? ເມື່ອພວກເຮົາເບິ່ງແລ້ວກໍເຫັນ ແລະ ເຂົ້າໃຈວ່າ ຖ້າຄົນນີ້ເປັນຄົນທີ່ທຸກຍາກລຳບາກແທ້ໆ, ເປັນຄົນທີ່ຂາດເຂີນແທ້ໆ, ຈຳເປັນມາຂໍເຂົ້າສານ, ຈຳເປັນມາຂໍເຄື່ອງນຸ່ງ, ຈຳເປັນມາຂໍເງິນທີ່ຊື້ຢູກຊື້ຢາ, ພວກເຮົາກໍຕ້ອງມີສ່ວນ, ທ່ານຜູ້ຟັງ. ພະເຈົ້າຊົງສອນໃຫ້ພວກເຮົາບອກວ່າ ຢ່າປິ່ນຫຼັງໃສ່ຜູ້ທີ່ມາຂໍຢືມ. ການທີ່ພວກເຮົາຈະມີສ່ວນນັ້ນຄືຫຍັງ, ທ່ານຜູ້ຟັງ? ຈົ່ງໃຫ້ເຂົາຢືມ. ພະເຢຊູເຈົ້າຊົງສອນກໍຄືວ່າ ພວກເຮົາກໍຄວນຈະໃຫ້ຕາມກຳລັງ ຫຼືວ່າຕາມຄວາມສາມາດທີ່ພວກເຮົາມີ, ທ່ານຜູ້ຟັງ. ຫາກພວກເຮົາມີເງິນ, ພວກເຮົາກໍມີສ່ວນໃນຄົນທີ່ມາຂໍຢືມກັບພວກເຮົາ ຫຼືວ່າຂາດເຂີນ, ມີຄວາມຈຳເປັນ. ຖ້າພວກເຮົາມີເຂົ້າສານ, ຖ້າພວກເຮົາມີເຄື່ອງນຸ່ງຫົ່ມ, ພວກເຮົາກໍຄວນມີສ່ວນກັບຄົນເຫຼົ່ານີ້. ການທີ່ພວກເຮົາຈະມີສ່ວນ ຫຼືວ່າການທີ່ພວກເຮົາຈະຖວາຍໃຫ້ກັບເຂົາເຈົ້ານັ້ນ ເປັນສິ່ງທີ່ເໝາະສົມ, ບໍ່ໄດ້ເກີນກຳລັງຂອງພວກເຮົາ ແລະ ສິ່ງສຳຄັນກໍຄື ບໍ່ໄດ້ເຮັດໃຫ້ພວກເຮົາເດືອດຮ້ອນ, ທ່ານຜູ້ຟັງ. ຖ້າພວກເຮົາຊ່ອຍເຫຼືອຄົນອື່ນ, ແຕ່ຊີວິດຂອງພວກເຮົາມີຄວາມເດືອດຮ້ອນ, ນັ້ນກໍບໍ່ແມ່ນຈຸດປະສົງເປົ້າໝາຍຂອງພະເຈົ້າ. ພະເຈົ້າບໍ່ໄດ້ປາດຖະໜາໃຫ້ພວກເຮົານັ້ນມີສ່ວນໃນຊີວິດຂອງຄົນອື່ນ ຫຼືວ່າການຖວາຍ, ການຊ່ອຍເຫຼືອຄົນອື່ນເກີນກຳລັງຂອງພວກເຮົາ, ເກີນຄວາມສາມາດຂອງພວກເຮົາ. ຫຼືວ່າຖ້າພວກເຮົາມີສ່ວນຖວາຍໃຫ້ກັບຄົນອື່ນ, ແຕ່ພວກເຮົາມີຄວາມທຸກໃຈບໍ່ສະບາຍໃຈ, ສິ່ງນີ້ພະເຈົ້າກໍບໍ່ໄດ້ພໍໃຈເຊັ່ນດຽວກັນ. ສິ່ງນີ້ກໍບໍ່ໄດ້ເປັນສິ່ງທີ່ພະເຈົ້າຊົມເຊີຍພວກເຮົາ. ພະຄຳພີຈຶ່ງບອກວ່າ ຖ້າພວກທ່ານຖວາຍ ຫຼືວ່າແຈກທານ, ຈົ່ງໃຫ້ດ້ວຍໃຈຍິນດີ, ຈົ່ງໃຫ້ໂດຍບໍ່ໄດ້ຄິດເສຍດາຍ, ບໍ່ໄດ້ຄິດເສຍໃຈ. ສະນັ້ນ, ທ່າທີພາຍໃນຂອງພວກເຮົາຖືກຕ້ອງທີ່ສຸດ. ບໍ່ພຽງແຕ່ພວກເຮົາເປັນຄົນທີ່ມີໃຈກວ້າງຂວາງເທົ່ານັ້ນ, ພວກເຮົາກໍຕ້ອງໃຫ້ດ້ວຍຄວາມຈິງໃຈ, ໃຫ້ດ້ວຍຄວາມເຫັນອົກເຫັນໃຈ, ທ່ານຜູ້ຟັງ. ພະເຈົ້າບໍ່ໄດ້ຕ້ອງການໃຫ້ພວກເຮົາເປັນຄົນທີ່ມີໃຈຄັບແຄບ ຫຼືວ່າເປັນຄົນທີ່ມີຄວາມເຢັນຊາ. ຄົນອິດສະຣາເອນ ຫຼືວ່າພວກຜູ້ນຳສາສະໜາໃນສະໄໝພະເຢຊູເຈົ້າ, ພວກເຂົາເຫັນແກ່ໂຕ, ພວກເຂົາດູໝິ່ນດູຖູກຄົນທຸກຍາກ, ຄົນຂໍທານ, ຄົນພິການ, ຄົນເສຍອົງຄະ, ຄົນລ່ຳຄົນລວຍກໍບໍ່ໄດ້ມີສ່ວນກັບຄົນເຫຼົ່ານັ້ນ. ແມ່ນແຕ່ພວກຜູ້ນຳສາສະໜາທີ່ຖືວ່າຕົນເອງເປັນຄົນບໍລິສຸດ, ເປັນຄົນທີ່ສູງສົ່ງ, ແຕ່ພວກເຂົານັ້ນເປັນຄົນທີ່ເຫັນແກ່ໂຕ, ບໍ່ໄດ້ມີສ່ວນໃນຊີວິດຂອງຄົນທຸກຍາກ. ສະນັ້ນ ພະເຢຊູເຈົ້າ ພະອົງຊົງຊີ້ໃຫ້ພວກເຮົາເຫັນເຖິງການທີ່ພວກເຮົາເປັນປະຊາກອນຂອງພະເຈົ້າ, ເປັນລູກຂອງພະອົງ, ພວກເຮົາຄວນຈະມີຈິດໃຈທີ່ເອື້ອເຟື້ອເຜື່ອແຜ່, ຈິດໃຈທີ່ມີມຸມມອງ, ມີຄວາມຄິດຄືກັນກັບພະເຢຊູເຈົ້າ. ພະເຢຊູເຈົ້າບໍ່ໄດ້ເປັນຜູ້ທີ່ໂອ້ອວດ, ພະເຢຊູເຈົ້າບໍ່ໄດ້ເປັນຜູ້ທີ່ມີໃຈຄັບແຄບ, ແຕ່ພະອົງນັ້ນຊົງເປັນພະເຈົ້າທີ່ຮັກມະນຸດທຸກຄົນ, ເຫັນອົກເຫັນໃຈຄົນທຸກຍາກລຳບາກ. ພະອົງຍັງຊົງເປັນຄົນທີ່ເປີດປະຕູໃຫ້ກັບບັນດາຄົນບາບ, ຄົນເກັບພາສີ, ບັນດາຍິງໂສເພນີ ເຂົ້າມາຫາພະອົງ, ຮັບການອະໄພບາບຈາກພະອົງ. ພະອົງຊົງຊຸກຍູ້ຊ່ອຍເຫຼືອຄົນທຸກຍາກ. ນີ້ກໍຄືນ້ຳພະໄທຂອງພະເຢຊູເຈົ້າທີ່ພວກເຮົາຄວນຈະຮຽນຮູ້, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງຄຳສອນເລື່ອງການແກ້ແຄ້ນ. ຢ່າໃຫ້ພວກເຮົາມີຄວາມອາຄາດພະຍາບາດ, ຢ່າໃຫ້ພວກເຮົາມີການແກ້ແຄ້ນຕໍ່ຄົນທີ່ເຮັດບໍ່ດີກັບພວກເຮົາ, ແຕ່ມອບສິ່ງເຫຼົ່ານັ້ນໄວ້ໃນພະຫັດຂອງພະເຈົ້າ. ຖ້າພວກເຮົາຖືກສໍ້ໂກງ, ພວກເຮົາຖືກເອົາລັດເອົາປຽບ, ກໍມີກົດໝາຍຂອງບ້ານເມືອງທີ່ພວກເຮົາສາມາດດຳເນີນການໄດ້, ພວກເຮົາສາມາດຮ້ອງຟ້ອງໄດ້. ບໍ່ໄດ້ໝາຍຄວາມວ່າພວກເຮົາຈະເຮັດສິ່ງທີ່ບໍ່ດີຕອບແທນກັບເຂົາເຈົ້າ. ໃນເລື່ອງນີ້ທີ່ພວກເຮົາໄດ້ຮຽນກໍຄືວ່າໃຫ້ພວກເຮົາໃຫ້ອະໄພຄົນອື່ນ ແລ້ວກໍມີສ່ວນໃນຊີວິດຂອງຄົນອື່ນ, ທ່ານຜູ້ຟັງ, ເພື່ອສຳແດງຊີວິດໃນການເປັນລູກຂອງພະເຈົ້າ, ໃຫ້ຄົນອື່ນໄດ້ເຫັນວ່າພວກເຮົາເປັນຄົນທີ່ມີຈິດໃຈກວ້າງຂວາງ, ເປັນຄົນທີ່ມີຈິດໃຈແຕກຕ່າງຈາກຄົນອື່ນໆ. ພວກເຮົາທີ່ໄດ້ຊື່ວ່າເປັນລູກຂອງພະເຈົ້າ ຫຼືວ່າເປັນຄຣິສຕຽນ, ເມື່ອພວກເຮົາເຮັດວຽກຢູ່ໃນບໍລິສັດ, ຢູ່ໃນໂຮງງານ ຫຼືວ່າໃນບ່ອນໃດກໍແລ້ວແຕ່, ໃຫ້ພວກເຮົາເຮັດດ້ວຍຄວາມສັດຊື່, ດ້ວຍຄວາມເອົາໃຈໃສ່, ບໍ່ໄດ້ເປັນຄົນທີ່ມາສວຍ ແລ້ວກໍເລີກໄວ, ແຕ່ໃຫ້ພວກເຮົາເປັນຄົນທີ່ມາກ່ອນໝູ່, ເຮັດວຽກຢ່າງເອົາຈິງເອົາຈັງ. ບາງຄັ້ງກໍອາດຈະເກີນເວລາ ຫຼື ນອກເວລາກໍໄດ້, ເພາະວ່າວຽກບໍ່ແລ້ວ, ພວກເຮົາຕ້ອງເຮັດໃຫ້ແລ້ວ. ນີ້ກໍຄືການສຳແດງຊີວິດໃນການເປັນແບບຢ່າງ ແລະ ພະເຈົ້າກໍຈະຊົງໄດ້ຮັບກຽດໃນຊີວິດຂອງພວກເຮົາ ແລະ ພະເຈົ້າຈະຊົງຕອບແທນໃນຊີວິດຂອງພວກເຮົາ ຄືວ່າເປັນພະນັກງານທີ່ດີເດັ່ນ, ເປັນພະນັກງານທີ່ສັດຊື່, ເປັນພະນັກງານທີ່ຂະຫຍັນໝັ່ນພຽນ, ເປັນພະນັກງານທີ່ເປັນແບບຢ່າງໃຫ້ກັບຄົນອື່ນໆ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ.